ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍ. ຄລິບນີ້ວ່າຈະພາໄປເບິ່ງຮ້ານຊີ້ນດາດຫຼວງພະບາງ, ເພິ່ນວ່າເປັນຮ້ານທີ່ແຊບທີ່ສຸດໃນ ຈັ່ງໃດເນາະ ໃນຫຼວງພະບາງວ່າຊັ້ນໆເນາະ. ດຽວໄປຊີມນຳກັນວ່າຊິແຊບແທ້ບໍ່. ຕອນນີ້ແມ່ນບ່າວຄຳກຳລັງຈະເດີນທາງເນາະ ຈາກສີ່ແຍກຄອກງົວນີ້ ໄປສູ່ເສັ້ນທາງ ເພິ່ນຮ້ອງວ່າຈັ່ງໃດເນາະ ຂົວແດງນະພີ່ນ້ອງ. ຂົວແດງພຸ້ນແຫຼະ ແລ້ວກໍໄປສູ່ເຂດບ້ານເມືອງງາເນາະ ເພິ່ນວ່າຊັ້ນ. ເບິ່ງນຳກັນ. ຈຸດນີ້ແມ່ນວິສຸນເດີພີ່ນ້ອງເດີເນາະ, ບ້ານວິສຸນ ກັບຊ້າຍນີ້ກະສຽງສະຫວັນເນາະ, ໜ້າຈະເປັນໂຮງໜັງເກົ່າບໍ່ເນາະ, ຄ້າຍໆໂຮງຊີເນພີ່ນ້ອງ. ກັບຊ້າຍນີ້ກະບ້ານວິສຸນເນາະ, ກັບຂວາກະບ້ານວິສຸນ, ຂອບເຂດບ້ານວິສຸນວ່າຊັ້ນໆເນາະ. ໄປ ດຽວໄປຮັບຊົມບັນຍາກາດນຳກັນ, ຖ່າຍມາໃຫ້ເບິ່ງນຳກັນເນາະ ວ່າຊິແຊບແທ້ບໍ່, ລາຄາຊິເປັນຈັ່ງໃດ, ໄປເບິ່ງນຳກັນ. ໂອ້ ຮ້ານປີ້ງໄກ່ພິລຶກອີ່ຫຼີພີ່ນ້ອງເອີຍ, ປີ້ງໄກ່ນີ້ມັນຫຼາຍເນາະ, ໂຕບັກໃຫຍ່ໆ, ບໍ່ຮູ້ວ່າລາຄາເທົ່າໃດ. ກ້ອງຕິດມຸມເອິກນີ້ມັນເບິ່ງອາດຈະເປັນມຸມປິດນະພີ່ນ້ອງ, ແຕ່ວ່າມັນປອດໄພນະ, ບໍ່ໄດ້ໃຊ້ມືໃຊ້ຫຍັງເນາະ, ມີແຕ່ຮັດໃສ່ເອິກແລ້ວກະຖ່າຍໄປເລີຍຊີ້ນະ. ຄາສາຍເບຣກໂຕນີ້ ແຕ່ກະບໍ່ຮູ້ຊິແກ້ຈັ່ງໃດເນາະ, ມັນເປັນສາຍເຊບຕີ້ນະພີ່ນ້ອງ, ດຶງອອກດຽວມັນຊິໄປທາງໃໝ່ເນາະລົດ. ໄປ ຂ້າມຂົວແດງນຳກັນເນາະ, ເຂດບ້ານເມືອງງາ, ຂ້າມໄປທີ່ບ້ານເມືອງງາເດີພີ່ນ້ອງ, ຂົວແດງໃນຕຳນານ. ໄປ ຂົວທີ່ລົດເກັງບາງຄັນຂີ່ເຂົ້າມາໄດ້ພີ່ນ້ອງ, ເກັ່ງຂະໜາດ ລົດເກັງຄັນນັ້ນກໍໄດ້ ສອງສາມມື້ກ່ອນນີ້ນະ. ມື້ແລງເພິ່ນເປີດໄຟເດີພີ່ນ້ອງເດີເນາະ. ໃຈຕ້ອງທ່ຽງແລ້ວເນາະ, ຂີ່ຂ້າມຂົວນ້ອຍນີ້ນະ. ຂ້າມມານີ້ກໍບ້ານເມືອງງາ, ບໍ່ແມ່ນບ້ານເມືອງນ້ອຍເດ້ເນາະ. ລ້ຽວຊ້າຍໄປທີ່ຮ້ານຊີ້ນດາດ. ຖ່າຍລະອຽດພີ່ນ້ອງເອີຍ, ເພື່ອຜູ້ໃດບໍ່ຮູ້ເນາະ, ບໍ່ຢາກຖ່າຍບ່ອນທ່ອງທ່ຽວແລ້ວເນາະ, ຖ່າຍຕາດກວາງຊີ ຖ່າຍອີ່ຫຍັງເນາະ, ເຂົາເຈົ້າຖ່າຍເບິດແລ້ວເນາະ. ຊອກຖ່າຍຮ້ານແນວກິນຊະ ບ່າວຄຳນະ, ໄປເບິ່ງນຳກັນ. ອ່ະ ໄປຍາວໆພີ່ນ້ອງ. ຮ້ານອາຫານໜອງຈັງ, ກຳຂວາມີຮູບໜອງເນາະ, ໜ້າຈະແມ່ນໜອງຈັງ ກຳຂວານີ້ ໃຫຍ່ເຕີບຢູ່ເດ້. ອາລັນນາ ເຂດນີ້ກໍບ້ານເມືອງ ບໍ່ຮູ້ວ່າຢູ່ຂອບເຂດຂອງມໍລະດົກໂລກບໍ່ເນາະ. ຊາວ່າຄຳຮູ້ລະແມ່ນທາງໂຊນໃນພຸ້ນຈຶ່ງຊິເປັນຂອບເຂດຂອງມໍລະດົກໂລກເນາະ. ໂຊນກຳນີ້ບໍ່ຮູ້ວ່າກວມລວມເອົາບໍ່ ແຕ່ວ່າໂຄງສ້າງກະຍັງຄົງເດີມນະພີ່ນ້ອງ, ມີເຮືອນວິນລາປະປົນໜ້ອຍໜຶ່ງ ຕາມທີ່ເຫັນນຳກັນເລີຍ. ມາເຮົານີ້ລ້ຽວຊ້າຍອີກ. ເລື່ອງເລາະນີ້ຂໍໃຫ້ບອກເນາະ, ໄກເທົ່າໃດກໍໄປ ບອກຄຳເນາະ. ຮ້ານຕິກຕັອກ ຊິນຈຸງ ຊິນດາ. ຕິກຕັອກກໍໂອເຄເດ້ພີ່ນ້ອງ, ແຕ່ວ່າຄຳຢາກໄປລອງຮ້ານໃໝ່ ເພາະເພິ່ນວ່າຄັກຫັ້ນນະເນາະ ວ່າຄັກເລີຍຢາກລອງ. ຍົວະໜ້ອຍໜຶ່ງບໍ່ໄດ້ເນາະ. ໂອ້ ຄັກເດີຊັ້ນເດ ບ່າວຄຳເອີຍ ມາໂລດເນາະ. ຂອບໃຈພີ່ນ້ອງທຸກຄົນເດີເນາະ ທີ່ສະໜັບສະໜູນ. ບ່າວຄຳມາກໍເຈີ FC ສອງສາມຄອບຄົວເນາະ ເພິ່ນກໍລ້ຽງເຂົ້າແດ່ເນາະ ຊ່ອຍຄ່ານ້ຳມັນເມືອວຽງຈັນແດ່ ຊ່ອຍຄ່ານ້ຳມັນຖ່າຍຄລິບແດ່ເນາະ. ຂອບໃຈຫຼາຍໆ. ບໍ່ໄດ້ຖາມຊື່ສຽງຮຽງນາມເພິ່ນຊ້ຳເນາະ ເພິ່ນວ່າເພິ່ນມາແຕ່ອາເມລິກາ. ດຽວຄັນເຫັນເພິ່ນຊິຖາມເພິ່ນກ່ອນວ່າຊື່ຫຍັງເນາະ. ມັນພົບກັນແບບກະທັນຫັນໂພດນະພີ່ນ້ອງ ບໍ່ທັນໄດ້ຕຽມໂຕຫຍັງເລີຍເນາະ. ບາງເທື່ອກະຕື່ນເຕັ້ນ ບ່າວຄຳກະໄດ້ບໍ່ຈັກຊິຖາມເພິ່ນ ສະລຶມສະລື. ຂໍຂອບໃຈອີກຄັ້ງໜຶ່ງເດີເນາະ. ນີ້ລ້ຽວຊ້າຍ ແຖວນີ້ແຫຼະພີ່ນ້ອງ. ຝຣັ່ງກໍມາຮອດພີ້ເນາະ. ໂອ້ ບໍ່ແມ່ນງ່າຍ ຝຣັ່ງກໍໄດ້ຍ່າງເລາະຮອດເຂດນາຊ່າງເຫຼັກພີ້ເດ້ ຝຣັ່ງ. ຄວນກາຍຮ້ານແລ້ວກໍບໍ່ຈັກ. ດຽວບ່າວຄຳເບິ່ງແຜນທີ່ຕື່ມບາດໜຶ່ງເນາະ. ຍັງບໍ່ກາຍນະພີ່ນ້ອງ. ທາງໜ້ານີ້ແຫຼະ. ບ່າວຄຳນີ້ກະໄດ້ເບິ່ງແຜນທີ່ຕະຫຼອດເດ້ເນາະ ກັນພາດຫັ້ນນະເນາະ. ກັນພາດ. ເຮືອນພັກເຂດນີ້ກໍຫຼາຍເດ້ພີ່ນ້ອງ. ໃນຫຼັງນີ້ຕິບໍ່ນີ້ ແມ່ນແລ້ວວະ. ດຽວເບິ່ງແຜນທີ່ຕື່ມບາດໜຶ່ງກ່ອນ ເພື່ອຄວາມຊົວ. ຄືຊິເປັນໂຕນີ້ແຫຼະພີ່ນ້ອງເອີຍ. ບໍ່ຮູ້ວ່າເປີດແລ້ວບໍ່ເນາະ ຕິດຕາມໄປນຳກັນ. ອ້າວ ແມ່ນຮ້ານນີ້ແຫຼະເນາະ. ຮ້ານຊຽງເຫຼັກວິວ ຊອຍຈຸ ຈຸມເພຍ ຊິນດາດ ວ່າຊັ້ນເດ້. ແຕ່ກໍວ່າງຽບແທ້ເນາະ ຝົນຕົກ ຄົນບໍ່ອອກບ້ານເລີຍພີ່ນ້ອງ. ໂອ້ ມີເມນູລາເຕ້ ກາເຟຄົບເບິດເດ້ນີ້. ເອົາ ວິວນ້ຳຂອງນະພີ່ນ້ອງ. ເປີດຮ້ານແລ້ວຫວານະເຈົ້າ? ໂອ້ ໂດຍ. ດຽວຊອກທຳເລກັນພີ່ນ້ອງ ຈຶ່ງວ່າກັນເນາະ. ເບິ່ງເມນູກ່ອນ. ນັ່ງເທິງພີ້ແຫຼະເຮົານະ. ເມນູມາແລ້ວພີ່ນ້ອງ. ມີຊີ້ນລວມເນາະ ມີສາມຊັ້ນ ນົມໝູ ນົມຄວາຍ ປະມານ 70 ພັນ 80 ພັນເນາະ ລາຄາເລີ່ມຕົ້ນປະມານ 3-4 ໂດລາເນາະ ຕໍ່ໜຶ່ງຊຸດ. ເມນູແຍກກໍມີເນາະ ໂຊຈູ ນ້ຳດື່ມ ລວກປາໝຶກ ຈືນເອັນເຫຼືອງຕ່າງໆ. ອິດຕາລຽນ ອີ່ຫຍັງ ກ້ອຍທູນາ ລາບຂົມ ຕຳບັກຫຸ່ງ ຕຳໝາກແຕງກໍມີ. ເອົາຫຍັງດີເນາະ ບ່າວຄຳ? ຊີ້ນດາດຂາລາຍ ເສືອຮ້ອງໄຫ້ ນົມຄວາຍ ສາມຊັ້ນ ຊີ້ນລວມ ລວມຄວາຍ ລາບຕັບຍໍ. ເອົາຫຍັງດີວະ? ນະ ດຽວເບິ່ງກ່ອນເດີພີ່ນ້ອງ ແລ້ວຈຶ່ງສັ່ງເນາະ. ຄິດກ່ອນຊິເອົາຫຍັງ. ອັນ ອ້າຍຖາມດູ ຕົວລວມນີ້ ແມ່ນ ຕົວລວມນີ້ມັນມີສາມຊັ້ນກັບອີ່ຫຍັງແດ່? ຖ້າເປັນລາບລວມມີສາມຊັ້ນ ນົມ ຕັບ ຂາລາຍ. ເອົາລວມນີ້ອ້າຍໜຶ່ງ. ລວມນີ້ມັນ 190,000 ນີ້ຫວາ? ລວມໃຫ້ອ້າຍໜຶ່ງ ແລ້ວກະຫຍັງນໍ ນ້ຳດື່ມໜຶ່ງກໍໄດ້ ນ້ຳດື່ມໃຫຍ່ເດີ. ເອົາສ່ຳຫັ້ນກ່ອນ. ໄດ້ເບິ່ງເມນູຕື່ມ. ບ່ອນນັ່ງຮ້ານເພິ່ນເນາະ ສະບາຍເດ້ ມີຮົ່ມມີເງົາຈົບເຈືອເດ້. ແຕ່ວ່າທາງລຸ່ມກໍມີບ່ອນນັ່ງເອົາດໍຢູ່ ແຕ່ວ່າຝົນພີ່ນ້ອງເອີຍ ກະວ່າສະພາບຝົນຍັງບໍ່ນິ່ງເນາະ ມັນກໍເລີຍມານັ່ງຢູ່ພີ້ກ່ອນ ບ່າວຄຳນະ. ຖ້າເບິ່ງເມນູມາຮອດແລ້ວພີ່ນ້ອງ ບ່າວຄຳສັ່ງຊີ້ນດາດລວມໄປຊຸດໜຶ່ງເນາະ 190,000 ກີບ ປະມານ 5 ໂດລາ. ມາເບິ່ງວ່າເປັນຈັ່ງໃດ ມີສາມໄສ້ ສາມຊັ້ນ ເສືອຮ້ອງໄຫ້ເນາະ ປານິນ ກຸ້ງ ເມນູຈຸ່ມກໍມີ ດາດກໍມີເນາະ ຊອຍຈຸກໍມີ ຫຼາຍແບບເນາະໃຫ້ເລືອກ. ຊຸດໃຫຍ່ກໍ 200,000 ປາຍ. ເອົາ ອ້າຍຖາມດູ ຮ້ານນີ້ບໍ່ແມ່ນຮ້ານສີສຸດາຫວາ? ແມ່ນອັນດຽວກັນຫວາ? ໂອ້ ເພາະຢູ່ແຜນທີ່ມັນສີສຸດາຊັ້ນເນາະ. ໂອເຄ ຂອບໃຈ. ແຕ່ວ່າໃນນັ້ນແມ່ນຊຽງເລັກວິວເດີພີ່ນ້ອງເດີເນາະ ຢູ່ໃນປ້າຍຮ້ານ ຕ້ອງຖາມວ່າຮ້ານຊີ້ນດາດຊຽງເລັກວິວເນາະ. ຄັນຖາມວ່າຮ້ານຊີ້ນດາດສີສຸດານີ້ ເຂົາອາດຈະບໍ່ຮູ້ເນາະ ຄົນແຖວໄທບ້ານນະ. ວິວດີ ນີ້ຈະແມ່ນສາຍນ້ຳຫຍັງເນາະນີ້ ສາຍນ້ຳຄານບໍ່ ໄຫຼລິນໄຫຼລ່ອງບໍ່ນີ້ ຫຼືວ່າສາຍນ້ຳຂອງ? ເບິ່ງ ມາຄຳເປີດນຳກັນ. ໂອ້ ແມ່ກອງຣິເວີໂຕບັກໃຫຍ່ພີ່ນ້ອງເນາະ ສາຍນ້ຳຂອງ ກົງກັນຂ້າມກັບຊຽງແມນເນາະ ຈັງເກີຊາຍ ນີ້ ເບິ່ງຮ່ອງຮອຍນີ້ແມ່ນການເຜົາປ່າເນາະ ຮ່ອງຮອຍນີ້ແມ່ນການຈູດປ່າ ດຳໆ ໜ້ອຍໜຶ່ງຫັ້ນເນາະ. ໂອເຄເລີຍ ຕິດຕາມນຳກັນ. ມີເຮືອແລ່ນກາຍພ້ອມເນາະ ຄັນໂຄສະນາ. ໂອ້ ມີລົດຈັກອີ່ຫຍັງອີກເນາະ ໜ້າຈະເປັນເຮືອແລ່ນຈາກໝູ່ບ້ານໃດໜຶ່ງມາແລ້ວພີ່ນ້ອງ. ແຕ່ບໍ່ຮູ້ວ່າແລ່ນກາຍຖ້ຳຕິ່ງໄດ້ບໍ່ ເພາະວ່າເພິ່ນສ້າງເຂື່ອນ ອາດຈະແລ່ນຢູ່ກ້ອງຖ້ຳຕິ່ງ. ຄັນເພິ່ນເຮັດບັນໄດເຮືອໄຄແນ່ເນາະ ຢ້ານເພິ່ນບໍ່ເຮັດບັນໄດເຮືອ ຖ້າເບິ່ງໂຄງສ້າງ. ຄືໄຊຍະມີບັນໄດເຮືອເນາະ ເຮືອສາມາດຂ້າມໄດ້ ຂີ່ເຂົ້າມາແລ້ວເຮັດນ້ຳເຍິງຂຶ້ນ ນ້ຳເຍິງຂຶ້ນເປັນຂັ້ນເປັນຂັ້ນ ແລ້ວກໍໄປຕໍ່ຊີ້ນະ. ຮອດແລ້ວພີ່ນ້ອງ ໂອ້ ມີຜັກມີເຫັດຈົບເຈືອແລ້ວນີ້ນະ. ຊຸດດຽວກໍໄດ້ ມາຜູ້ດຽວ ມາຕາມມັນ ຄົນໃນເມືອງບອກຊື່ວ່າຮ້ານນີ້ເປີດແຕ່ເວັນຊັ້ນເດ້. ຄົບພີ່ນ້ອງ ໝາກເຜັດ ກະທຽມ ບັກນາວ. ກຳຫັ້ນແມ່ນອີ່ຫຍັງນ້ອງສາວ ຢູ່ ມີຫຼັງຄາຢູ່ຫັ້ນ? ໂດຍ ເປັນຣີສອດຫວາ? ໂອ້ໂຫ ຢູ່ໃກ້ນະພີ່ນ້ອງ ແຕ່ບໍ່ຮູ້ເພິ່ນວ່າ ບໍ່ຄ່ອຍໄດ້ຂ້າມໄປວ່າຊັ້ນເດ ບໍ່ຄ່ອຍໄດ້ເລາະ. ຄັນບ່າວຄຳນີ້ແມ່ນເລາະແປດເທື່ອແລ້ວເນາະ ບ່າວຄຳນະ. ໂອ້ ມີຫາດອັນນັ້ນພີ່ນ້ອງ ໜ້າຈະແມ່ນວັດທາງເມືອງຈອມເພັດຫຍັງຈັກຢ່າງ ບ່າວຄຳເຄີຍໄປຢູ່ແຫຼະ. ອັນນີ້ມັນຫາດດອນບັກແຕງ ດອນບັກໂມພຸ້ນເນາະ ທາງໜ້ານີ້. ກໍບໍ່ໄດ້ໄກຈາກຫຼວງພະບາງນະ ຂີ່ມາຜູ້ດຽວກໍຮອດພີ່ນ້ອງເອີຍ. ເຂົາມີແຈ່ວໃຫ້ອີກ ຄັກພີ່ນ້ອງ. ຖ້າເບິ່ງຊີ້ນເບິ່ງເຕົາເພິ່ນມາບັດນີ້ນະ. ມາຮອດແລ້ວພີ່ນ້ອງເອີຍ ໝໍ້ບັກໃຫຍ່ເນາະ. ດຽວກິນຊີ້ນດາດແຫຼະ ເບິ່ງແສງເບິດເນາະ ຕາເວັນຕົກດິນຄືຊິບໍ່ມີມື້ນີ້ນະ. ໃຈເດີ. ໂອ້ ເຕັມທີ່ພີ່ນ້ອງເອີຍ. ບັນຍາກາດດີເນາະ. ອັນນີ້ກໍວ່າລ້ວນອີກແລ້ວບັດນີ້. ຊີມໜ້ອຍໜຶ່ງ. ນົມໝູ ມີສາມຊັ້ນ ມີຂາລາຍເນາະ ມີຕັບ ຫຼາຍຢ່າງຢູ່ເດ້. ໂອເຄເລີຍເນາະ. ແຈ່ວ ມີບັກເຜັດ ກະທຽມ ຖົ່ວດິນ ໝາກນາວ ຄົບ. ອາກາດດີພີ່ນ້ອງ ວານນີ້ຮ້ອນແທ້ຮ້ອນວ່າ ມື້ນີ້ພັດອາກາດເຢັນ. ກະທຽມລົງໄປ ບັກເຜັດລົງໄປ ແຈ່ວ. ຄົນ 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 ຄົນ. ແຊບພີ່ນ້ອງ ແຈ່ວບັກໜາວເນາະ. ພໍດີຝົນຕົກ ຢາກກິນຊີ້ນດາດ ຖາມຄົນຢູ່ທີ່ພັກຫັ້ນ ເພິ່ນແນະນຳຢູ່ນີ້ພີ່ນ້ອງ ເນື່ອງຈາກວ່າຢູ່ໃນເມືອງ ເປີດຕອນແລງວ່າຊັ້ນຊະເນາະ. ອັນນີ້ມາ 2-3 ໂມງກໍໄດ້ກິນແລ້ວນະ ກໍເລີຍລອງຂີ່ມາເນາະ. ໂອເຄ ບໍ່ໄກຫຼາຍເນາະ ລາຄາກໍປະມານຫັ້ນ. ຜັກກໍຫຼາຍ ແຕ່ແຊບເນາະ. ເຫງົາຂະໜາດນີ້ ມາຜູ້ດຽວເລີຍ. ອັບເດດແຜນທີ່ເພິ່ນເນາະ ແຜນທີ່ຮ້ານ. ໂທລະສັບນີ້ຈະເປັນຍັງໄງ ບໍ່ເຂົ້າໃຈໂທລະສັບກໍໄດ້ ເອົາແຕ່ອາລົມ. ສອງຫ້ອງມາເບິ່ງ. ຈົບຂ່າວ ເຂົ້າໃຈຍາກ. ດຽວຈຶ່ງໃສ່ເພງຫຼອດພືດເອົານະພີ່ນ້ອງ. ຊີ້ນດາດຫຼວງພະບາງແບບເງົາໆ ນົມໝູອີກເນາະ. ວ້າວ ໝູຕອນໃຫຍ່ດີເລີຍເນາະ. ມັນບໍ່ຄຳເຫັນກຸ່ມທຳອິດໄດ້ບໍ່ ລູກຄ້າຄົນອື່ນມື້ນີ້ທີ່ມານີ້ນະ ເປັນຈັ່ງໃດ? ມາ ຄ່ອຍຖ່າຍນະ ເບິ່ງນຳກັນພີ່ນ້ອງ ຄ່ອຍຖ່າຍເບິ່ງນຳກັນ. ໂອ້ ຄັກພີ່ນ້ອງເອີຍ. ຈ່ວເນັ້ນໆ ພີ່ນ້ອງ. ແນະນຳເລີຍ ຊີ້ນດາດຫຼວງພະບາງ ພີ່ນ້ອງ ຈະເລື່ອງ ເປີດຕັ້ງແຕ່10 ໂມງເຊົ້າບໍ່ ໄດ້ຍິນເອື້ອຍເພິ່ນເວົ້າເນາະ. ຄັກໆໆໆ. ສຽງຮ້ອງໆ ໄປເນາະ ເພງ ກິນຢ່າງດຽວບໍ່ຄຳເນາະ. ເຮືອລ່ອງຍາວເຕີບເລີຍພີ່ນ້ອງ ລ່ອງຂຶ້ນມາແຕ່ຕົວເມືອງເນາະ. ຮ້ອງເພງນຳເນາະ ລ່ອງເຮືອ ລ່ອງຄຣູສເນາະ ຢູ່ນ້ຳຂອງ. ນ້ອງງາມເປັນໜຶ່ງວ່າຊັ້ນເດ້. ລູກຄ້າເພິ່ນກໍເລີ່ມມາແລ້ວພີ່ນ້ອງ. ດຽວກິນໄປນີ້ ມາຄ່ຳເຂົ້າໄປໃນເມືອງ ຊອກກິນຂອງຫວານຕໍ່ເນາະ. ຕິດຕາມນຳກັນພີ່ນ້ອງ. ແປນເອີດເຕີດພີ່ນ້ອງ. ແຊບບໍ່ແຊບໃຫ້ເບິ່ງເອົາເນາະ ວ່າເປັນຈັ່ງໃດ. ແຈ່ວກະເບິດ ຊີ້ນກະເບິດ. ດຽວໄປເບິ່ງມູນລະຄ່າລວມກັນເທົ່າໃດເນາະ. ຕິດຕາມໄປນຳກັນ. 129,000 ເດີພີ່ນ້ອງ. ດາດ 109,000 ກີບ ນ້ຳ 20,000. ໂອເຄພີ່ນ້ອງ ອີ່ມແໜ້ນເລີຍແຫຼະ. 129,000 ນີ້ ປະມານ 6 ໂດລາເນາະ 6 ໂດລາປາຍໜ້ອຍໜຶ່ງ. ຂອບໃຈນ້ອງນຸ່ງເນາະ ບໍລິການດີພີ່ນ້ອງ. ນ້ອງນຸ່ງ ມ້ຽນເລີຍ ບໍລິການດີ ລຽບງ່າຍພີ່ນ້ອງເອີຍ. ເອົາ ເດີນທາງຕໍ່ພີ່ນ້ອງ ຕິດຕາມກັນ. ບັນຍາກາດພີ່ນ້ອງເອີຍ ນັ່ງບໍ່ໜຶ່ງຝົນຕົກເນາະ ຊິເມືອກໍບໍ່ໄດ້ເມືອ. ເບິ່ງແມງເມົາບິນຂຶ້ນເຕັມຢູ່ນີ້. ຝົນຕົກແລ້ວແມງເມົາບິນສະຢູ່ນີ້ເນາະ. ແມງເມົາໃຫຍ່ເດ້ ບໍ່ຄືແມງເມົາວຽງຈັນເດ້ເນາະ. ອັນນີ້ແມງເມົາຫຼວງພະບາງ ແມງເມົາໂຕບັກໃຫຍ່ ເອົາມາຂົ້ວມາຈືນກໍໂອເຄເດ້ເນາະ. ນະ ບິນເຕັມໂຕນ້ອຍໆຢູ່ນີ້ ບໍ່ຮູ້ວ່າຊິເຫັນຄືບ່າວຄຳບໍ່ເນາະ ແຕ່ວ່າມັນບິນຢູ່ນີ້ເດ້ພີ່ນ້ອງເດີ ເຕັມຢູ່ນີ້ເດ້. ດຽວຕຽມຕົວເດີນທາງເຂົ້າໄປໃນເມືອງຄືເກົ່າພີ່ນ້ອງ ຖ່າຍບັນຍາກາດໃຫ້ຊົມນຳກັນ.